ກ້ອນມັນກໍຄືສ່ຳກັນຢູ່ເນາະ ກັບຢູ່ເຊປູນນີ້ ຢູ່ເຊປູນກ້ອນລະ 6000 7000 ພີ່ນ້ອງເອີຍ ນີ້ເນາະ. ແຕ່ວ່າຢູ່ເຊໂນ 4000 ພີ່ນ້ອງເອີຍ. ໂອ້ ເນາະ ເຮັດທຸລະກິດໂຕນີ້ບໍ່ເນາະ ແກ່ຮັບຂຶ້ນໄປໃຫ້ເພິ່ນບໍ່ ເວລາເຮັດເຮືອນສ້າງຊານ ຈະວ່າໄດ້ເງິນຍ້ອນໄປຈັກເນາະ. ແຕ່ວ່າເພື່ອແກ່ຂຶ້ນໄປກໍເບິດເງິນເບິດນ້ຳມັນເປັນເທົ່າໃດລະຊະ ພີ່ນ້ອງເອີຍ. ອ່ະເນາະ ມາຮອດເຮືອນເຖິງຊານແດ່ເດີພີ່ນ້ອງເອີຍເນາະ. ມາຮອດມື້ຄືນນີ້ ມາແບບສາຍຟ້າແລບແດ່ພີ່ນ້ອງເອີຍ ເພາະວ່າທາງນ້ອງເຊີເພິ່ນຂາດໂຮງຮຽນຫຼາຍມື້ ຖະໜົນຫົນທາງກໍຍາກເນາະ ບໍ່ມີຜູ້ໄປສົ່ງບາດນີ້ ປະກອບກັບອັນນີ້ແຫຼະພີ່ນ້ອງເອີຍເນາະ. ມື້ອື່ນຊ່າງເພິ່ນຊິມາຣີໂນເວດບໍ່ ເພິ່ນເອີ້ນເນາະ ຣີໂນເວດຫ້ອງນ້ຳພີ່ນ້ອງເອີຍ. ຫ້ອງນ້ຳຂອງບ່າວຈັນນີ້ແຫຼະເນາະ ມັນເປັນແບບເກົ່າ ແລ້ວມັນກະນ້ຳໄຫຼບໍ່ລົງ ລົງບໍ່ເບິດ ກະຊິຣີໂນເວດໃໝ່ບາດນີ້ເນາະ ເຮັດເປັນແບບມີຊັກໂຄກວ່າຊັ້ນຊະ. ພໍດີທາງຕູ້ແມ່ກັບພໍ່ເພິ່ນວ່າຢາກເຮັດໃຫ້ວ່າຊັ້ນພີ່ນ້ອງເອີຍເນາະ ກະເລີຍກັບລົງມາເບິ່ງກ່ອນມື້ນີ້ເນາະ. ປະກອບກັບທາງຢູ່ພຸ້ນນັ້ນ ຝົນເນາະ ຍັງເຮັດຫຍັງບໍ່ໄດ້ພີ່ນ້ອງເອີຍ. ຊ່າງອີ່ຫຍັງກໍຍັງບໍ່ມາ ເຮັດເຮືອນກໍຍັງບໍ່ມາ ຄືວ່າເຫັນມື້ນີ້ມາແລ້ວ ມື້ນີ້ພີ່ນ້ອງເອີຍເນາະ. ຊ່າງມາເຮັດເຮືອນນ້ອງປັອບເນາະ ເພິ່ນກຳລັງມາຂຶງເສົາ ເລີ່ມຊິຂຶ້ນໂຄງຮ່າງເນາະ. ສ່ວນທາງໜອງປາ ບ້ານໜອງງາມນັ້ນ ຊ່າງເພິ່ນວ່າຍັງໂຈະກ່ອນເນາະ ໃຫ້ມັນເບິດມິດຟ້າມິດຝົນກ່ອນວ່າຊັ້ນພີ່ນ້ອງເອີຍ. ເອົາ ກະພໍດີລະ ມາເບິ່ງທາງນີ້ກ່ອນຈັກມື້ຈັກໃດເນາະ. ເອົາ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເອີຍເນາະ. ມາ ເອົາອັນນີ້ລົງກ່ອນຊັ້ນບາດນີ້. ອຶບ ໂອ້ຍ ນີ້ ກ້ອນລະ 4000 ບ້ານເຮົາພີ່ນ້ອງເອີຍ. ນີ້ທຳມະດາຢູ່ເນາະ ຄືຢູ່ເຊໂປນນີ້ ວ້າ ກ້ອນລະ 6500 7000 ພີ່ນ້ອງ. ທຸລະກິດອັນນີ້ກໍດີເດ້ ຂາຍນຳກໍ ຜະລິດນຳກໍບໍ່ທັນ. ເພາະວ່າມັນ ຊ່ວງນີ້ມັນເປັນບ້ານເມືອງເຮົາ ເພິ່ນຢູ່ໃນຊ່ວງພັດທະນາເນາະ ແຕ່ລະຄົນກໍເຮັດເຮືອນແຂ່ງກັນ ບາງຄົນກໍເຮືອນຂ້ອຍງາມກວ່າ ບາງຄົນກໍວ່າເຮືອນເພິ່ນງາມ ແຂ່ງກັນ. ນີ້ ໂອ້ ຊື້ມາ 30 ຄືຊິພໍຢູ່ດອກເນາະ. ຊ່າງເພິ່ນວ່າໃຫ້ຊື້ 40 ແຕ່ວ່າບ່າວຈັນຄິດເບິ່ງນີ້ຊົງຊິບໍ່ຮອດເນາະ. ອຶບ ປູນເພິ່ນສັ່ງສາມ ແຕ່ວ່າຈັນສັ່ງສອງກ່ອນ. ເອົາ ມັນບໍ່ພໍຈັ່ງເອົາມາອີກເນາະ ເພາະວ່າໂຕນີ້ເຮົາເຕີມໄດ້ເດ້ເນາະ. ບາດ ໂອ້ໂທ້ ນີ້ເດີ ນີ້ແຫຼະ. ໄປສ້າງຄົນເອງບາດນີ້. ໃສ່ກໍບໍ່ເປັນຫຍັງ. ທີນີ້ກໍຍັງຂາດອັນກະເບື້ອງ ພີ່ນ້ອງເອີຍ ຍັງເລືອກກະເບື້ອງຍັງບໍ່ໄດ້ຢູ່ເນາະ ແຕ່ວ່າຖາມລາຄາມັນໄວ້ແລ້ວ ແຕ່ວ່າເລືອກແບບເນາະ ກະເບື້ອງປູພື້ນ. ຈັກຊິເອົາລາຍແບບໃດເນາະ ມີແບບກະສົ່ງມາໃຫ້ແດ່ເດີພີ່ນ້ອງເອີຍ. ທາງແມ່ນ້ອງເຊີເພິ່ນຢາກໄດ້ງາມ ແຕ່ວ່າບໍ່ມີແບບໃນຫົວ. ຂ້ອຍກໍ ບໍ່ມີໄອເດຍ. ວ້າວ ລົດກໍເນາະ ເລະເທະໄປເລີຍ. ອໍ ບໍ່ເຫັນຮອດປ້າຍເນາະ ບໍ່ໄດ້ໄດ໋ນີ້ພີ່ນ້ອງເອີຍ ຕ້ອງເອົາລູກເພິ່ນໄປອາບນ້ຳກ່ອນໄດ໋ນີ້ ຈັ່ງໄປທາງອື່ນທາງໄກກໍໄດ້ເນາະ. ຕຳຫຼວດເພິ່ນໄລ່ເດ້ນີ້ ບໍ່ເຫັນປ້າຍເລີຍ ບໍ່ຮູ້ເລີຍວ່າປ້າຍຫຍັງ. ອໍ ໂທ້ ເນາະ ບໍ່ໄຫວ ບໍ່ໄຫວນີ້ພີ່ນ້ອງເອີຍ. ເຈົ້າ ອ່ະ ເນາະ ທັກທາຍສະບາຍດີຢູ່ເຮືອນຊານ ມື້ນີ້ພີ່ນ້ອງເອີຍ ມາຮອດບ້ານເຖິງຊ່ອງເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ ວ່າຊິມາໄວແທ້ ວ່າຊັ້ນເດ້ເນາະ. ກະມາເລື່ອງຫ້ອງນ້ຳນີ້ພີ່ນ້ອງເອີຍ ແລ້ວກໍກັບລູກສາວເຂົ້າໂຮງຮ່ຳໂຮງຮຽນແດ່ເນາະ ບໍ່ມີຜູ້ສົ່ງ ລົດຈັກໄປບໍ່ໄດ້ວ່າຊັ້ນພີ່ນ້ອງເອີຍເນາະ. ກະ ໂອ້ຍ ຊິເຮັດຈັ່ງໃດບາດນີ້ ວຽກກໍຢາກເຮັດເນາະ ວຽກເຮືອນກໍຢາກໄດ້ ວຽກງານກໍຢາກເຮັດເນາະ ລູກກໍຢາກສົ່ງ. ໄດ້ລົດຄັນໃຫ້ແມ່ນ້ອງເຊີຊະບໍ່ເນາະ. ຖືກເລກຖືກຫວຍນີ້ກວ່າພີ່ນ້ອງເອີຍ. ໂຈ້ ເນາະ ທາງໃນໂພດໂພດີພີ່ນ້ອງເອີຍ. ຈັ່ງໃດຊັ້ນເນາະ ເພື່ອຊີວິດຍາມຟ້າຍາມຝົນ ວິດຍາມຝົນໄປແລ້ວພີ່ນ້ອງເອີຍ ກະຂີ້ຝຸ່ນຂີ້ໄງ່ເນາະ. ໂອ້ຍ ຈັ່ງໃດພີ່ນ້ອງເອີຍ ບ້ານເຮົານີ້ ພີ່ນ້ອງເອີຍເນາະ ກະນີ້ແຫຼະ ຍາມນີ້ກະບັນຫາຫຼັກໆ ກະຄືຂີ້ຕົມຂີ້ຜົງພີ່ນ້ອງເອີຍ ແລ້ວກະຟືນໄຟເນາະ ໄຟດັບ ມັກດັບເດ້ພີ່ນ້ອງເອີຍ. ໄຟເຮົານີ້ກໍໄດ້ ເວລາເພິ່ນບໍ່ມານີ້ກໍເປັນມື້ເນາະ ຢູ່ຝັ່ງລາວເຮົານີ້. ພີ່ນ້ອງເອີຍເນາະ ເວົ້າເຖິງເລື່ອງຟືນເລື່ອງໄຟມາແຫຼະ ປ້າ ບ່າວຈັນເລື່ອນຄລິບໄປເຫັນຄລິບໜຶ່ງ ພີ່ນ້ອງເອີຍ ນີ້ເນາະ ຖືວ່າເປັນສິ່ງທີ່ຮືຮາໃນໂຊຊຽວເນາະ ສິ່ງຮືຮາໃນໂຊຊຽວພີ່ນ້ອງເອີຍ ເພາະວ່າເກີດເຫດເນາະ ຜັບແຫ່ງໜຶ່ງ ຫຼືວ່າສະຖານທີ່ບັນເທີງພີ່ນ້ອງເອີຍເນາະ ໂຮງເບຍ ແຖວລາດພ້າວວ່າຊັ້ນເນາະ ເກີດມີໄຟໄໝ້ພີ່ນ້ອງເອີຍ ເມື່ອຄືນນີ້ ໂອ້ຍ ເນາະ. ຕາຍຫຼາຍຄົນອີ່ຫຼີອັນນີ້ເນາະ. ສະບາຍດີພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີເນາະ. ເຫັນຄລິບເລື່ອງລາວເກີດຈາກຝັ່ງໄທເນາະ ແຖວລາດພ້າວວ່າຊັ້ນພີ່ນ້ອງເອີຍ. ໂຮງເບຍແຫ່ງໜຶ່ງ ມື້ຄືນທີ່ແລ້ວນີ້ແຫຼະເນາະ ກະຖືວ່າປາ 27 ຄົນບໍ່? 27 ລ່າສຸດນັ້ນນະ ບໍ່ຮູ້ວ່າມີເພີ່ມເຕີມຢູ່ບໍ່ນະ. ເປັນຕາຢ້ານເນາະ ຂ່າວເນາະ ຕາຢ້ານອີ່ຫຼີນີ້ພີ່ນ້ອງເອີຍ ໄຟລຸກເນາະ. ເບິ່ງຢູ່ແມ່ ເບິ່ງອັນນ່າ ຫາເລື່ອນເບິ່ງອັນນ່າຄລິບເພິ່ນຢູ່ ເຫັນເພິ່ນປາແລ່ນນາທີທີ່ປົບອອກມານັ້ນນະເນາະ ຕາຢ້ານອີ່ຫຼີ ໄຟມັນຄືລຸກໄປຊັ້ນເນາະ. ເປວໄຟນີ້ຄືແກັສຄືຫຍັງເນາະ ມັນຄືປູດອອກມານະ. ໂຮງເບຍນະ ລາດພ້າວ ຫຼາຍລຽງກັນຢູ່ ຄືເກັບວ່າບໍ່ໄດ້ ສາເຫດຍ້ອນຫຍັງຍັງບໍ່ຮູ້ເລີຍເນາະ ນີ້ ໂອ້ຍ ຄົນນີ້ ໂຕເປື່ອຍໄປລະເນາະ ຕາຢ້ານ 27 ສົບ ຖືກເຜົາພີ່ນ້ອງ ຄົນເມົາຊ້ຳເນາະ. ຄຳບໍ່ເມົາເນາະ ຄຳບໍ່ເມົາກໍຍັງວ່າແລ່ນໜີໄດ້ຢູ່ເດ້ ອັນນີ້ບາງ ຈັກໂມງກໍບໍ່ ບາງຄົນບັດເມົາແດ່ ບາດທ່ຽງຄືນ ເວລາປະມານທ່ຽງຄືນ 20 ນາທີ. ວັນທີ 13 ພົບຮ່າງຜູ້ເສຍຊີວິດ 27 ຄົນ ຢູ່ບໍລິເວນໜ້າຫ້ອງນ້ຳ ແລະ ໃນຫ້ອງນ້ຳ. ໂອ້ ເນາະ ແລ່ນປົບເຂົ້າຫ້ອງນ້ຳນັ້ນ ຈະໄປທາງໃດລະ ມັນມືດມັນມົນເນາະ. ເປັນຕາຢ້ານ ຢາກເບິ່ງຄລິບໂຕທີ່ວ່າໄຟລຸກຫັ້ນນະ ຈັກຫາບໍ່ເຫັນ ຈວດຈວດປາ ອໍ ໂຕສ້າງເປັນນີ້ຕິ. ໂອ້ ມັນບໍ່ເຫັນເຈົ້າ ເຈົ້າ ມັນກັນ ກ່ອນອື່ນກໍຂໍສະແດງຄວາມເສຍໃຈນຳຍາດຜູ້ເສຍຊີວິດເດີ ພີ່ນ້ອງເນາະ. ຄິດວ່າບໍ່ແມ່ນຝັ່ງໄທແຕ່ກີ້ ຄິດວ່າເປັນຕ່າງປະເທດ ແຕ່ເກົ່າເຮົາເຫັນຄລິບແບບນີ້ນີ້ ຄົງຊິຢູ່ຕ່າງປະເທດຊີ້ນະ. ເອົາສົບນ້ອງກັບບ້ານ ຄົນລາວເຮົາກໍມີໄດ໋ພໍ່. ຜົມເປັນພີ່ຊາຍທີ່ຄົນທີ່ເສຍຊີວິດຈາກເຫດການໄຟໄໝ້ຮ້ານໂຮງເບຍ ນາລາດພ້າວ ຜົມກັບນ້ອງເປັນຄົນລາວ ພໍຈະມີວິທີເອົາສົບນ້ອງກັບບ້ານໄໝວະ? ຄົນລາວລະ ຢູ່ບ້ານ ຄົນລາວເຮົາກໍມີພີ່ນ້ອງເອີຍເນາະ. ບ້ານໃດເດ້ເນາະ? ຢູ່ເຂດເຮົານີ້ບໍ່ພີ່ນ້ອງເອີຍ? ດຽວສຶກສາເບິ່ງກ່ອນພີ່ນ້ອງເອີຍເນາະ. ເນາະ ບາງຄຳວ່າຢູ່ເຂດໃກ້ເຮືອນຄຽງຫຍັງ ເຮົາກໍຍັງວ່າມາປະສານກູ້ພົງກູ້ໄພໄປເອົາ. ບໍ່ມີລາຍລະອຽດວ່າຢູ່ບ້ານໃດນະ. ຕິດຕໍ່ອ້າຍປອນເດີວ່າຄອມເມັນ. ພີ່ປອນເພິ່ນຊ່ອຍຢູ່ແລ້ວ. ຊ່ອຍກໍຫຼາຍທາງເດ້ເນາະ ຄືວ່າແລ້ວ ມັນອາດຊິບໍ່ແມ່ນເຂດຂອງເຮົາຫັ້ນນະ. ເຂດເມື່ອກີ້ນີ້ກໍຖືວ່ານັ້ນຢູ່ເນາະ ຂອງພະທຸດົງນັ້ນກະ ນັ້ນກະ ພະທຸດົງນັ້ນກະ 13 ສົບ. 13 ບໍ່ ສະຫຼຸບ 13 ພີ່ປອນເພິ່ນຮັບສົ່ງເບິດເລີຍ ອັນນັ້ນກໍໄດ້. ລາວຂໍຄວາມແນະນຳວ່າຊິພານ້ອງໄປບໍ່ ໄປອັນເມືອບ້ານໄດ້ບໍ່ຫັ້ນນະເນາະ ຊິໄດ້ເນາະ ໄປຫຼິ້ນມ່ວນຊື່ນ. ສ່ວນຫຼາຍກະແຖວໂຮງເບຍເຂດນັ້ນນີ້ກະຊິຄົນລະດັບກາງໆ ສ່ຳພວກເຮົາເຈົ້າຂ້ອຍນີ້ແຫຼະ ເຮັດວຽກເຮັດງານພໍໄດ້ໄປສັງສັນເຮຮານະເນາະ ແຖວລາດພ້າວນີ້. ຂ່າວກັນຈອມພະລັງ. ສ່ວນສາເຫດຍັງບໍ່ຮູ້ເນາະ ພີ່ນ້ອງເນາະ ວ່າມັນເກີດຈາກຫຍັງ ໄຟຈັ່ງລຸກລາມມາແບບຊັ້ນນີ້ນະເນາະ. ດຽວຕິດຕາມເບິ່ງນຳຂ່າວເພີ່ມເຕີມອີກ ພີ່ນ້ອງເອີຍເນາະ. ຖືວ່າເປັນເຫດທີ່ສະຫຼົດໃຈ ສະເທືອນໃຈອີກເຫດການໜຶ່ງ ອັນນີ້ກໍໄດ້. ເຂດດຳນີ້ຄືຕຸ້ຍບໍ່? ເຂດດຳນີ້ 27 ເຂດແດງນີ້ 8 ເຂດເຫຼືອງນີ້ 7. ອັນນີ້ຄືລະບຸຫຼັງຈາກເກີດເຫດຜ່ານມາ 3 ຊົ່ວໂມງ. ກໍຄືຊິເພີ່ມອີກບັດນີ້ເນາະ. ເພີ່ມຢູ່ ຄືຊິເພີ່ມຢູ່. ໂອ້ ນີ້ພີ່ນ້ອງ ໄຟມັນລຸກອອກມາແບບນີ້ເລີຍເນາະ. ໂອ້ ບາງຄົນກໍແລ່ນອອກມາແກ້ເສື້ອແກ້ແພອອກມາເລີຍເດ້ພີ່ນ້ອງ ເພາະມັນໄໝ້ເສື້ອ. ໄໝ້ເສື້ອຜ້າ ເປົ່າແບບຄ້າຍໆແບບອັນ ຄືແກັສນີ້ເນາະ. ຄືແກັສຮົ່ວບໍ່ຈັກ ເບິ່ງພີ່ນ້ອງ ແກັສ ຄວັນລົບຕົບຕວນໄດ້ເນາະ. ໜ້າຊິແມ່ນ ເພາະວ່າຫຍັງ ເພາະວ່າໃນເວລາໂຕະເຕະ ຫຼືວ່າທາງນອກນະ ມັນເປັນຄືສະເກັດເນາະ. ມັນເປັນອັນຫຍັງ ຄວັນຂາວໆ ເປັນພອກ ເປັນອັນ ເປັນປະກາຍຂອງອັນໂຕນັ້ນນັ້ນ ອາດຈະເປັນເພາະເພິ່ນສີດແກັສອັນນັ້ນໃສ່ໄປຈັກ ສີດແກັສພົ່ນໃຫ້ດັບເພີງຫັ້ນ. ບໍ່ ມັນກໍເລີຍເປັນໝອກແບບນັ້ນ. ຄືຊິວ່ານັ້ນແທ້. ຄົນ ເນາະ ເກີດເຫດຊຸນລະມຸນເດ້ຕອນນັ້ນ ຄົນຫຼາຍ. ພີ່ນ້ອງເອີຍເນາະ ດຽວຕິດຕາມເບິ່ງຂ່າວໆນຳກັນອີກເພີ່ມເຕີມເນາະ ວ່າ ອັບເດດລ່າສຸດເນາະ ວ່າເປັນຈັ່ງໃດສາເຫດ ຫຼື ພີ່ນ້ອງທາງໃດແດ່ເນາະ ພີ່ນ້ອງເນາະ. ຂໍໃຫ້ຕະຫຼອດປອດໄພເດີເນາະ. ຈັ່ງໃດກະເປັນກຳລັງແຮງໃຈໃຫ້ພີ່ນ້ອງເອີຍ. ຕິດຕາມເບິ່ງກ່ອນ ທາງພວກເຮົາກະໄດ້ ມີພີ່ນ້ອງທາງຝັ່ງລາວເຮົາຢູ່ວ່າຊັ້ນ ພີ່ນ້ອງເອີຍ. ກະດຽວເປີດດັງໆນີ້ແຫຼະ ດຽວຊິອັນຕິດຕາມເບິ່ງເນາະ ວ່າເພິ່ນຢູ່ບ້ານໃດເມືອງໃດ ແລ້ວເຂດຢູ່ໃກ້ເຮົາບໍ່. ไฟไหม้โรงเบียร์นะคะ ย่านลาดพร้าวที่ผ่านมาค่ะ ถ้าเกิดว่าเราอยู่ในเหตุการณ์นะคะ ເອົາແກ້ເສື້ອຕີກັນແດ່ ເພາະວ່າປັດອອກເລີຍ ໄຟนะคะ ติดมาด้วยนะคะ ว่าห้ามวิ่ງค่ะ ให้นอนกลิ้งไปกับพื้นนะคะ หลังจากนั้นค่ะ ถ้าเราเห็นเหตุการณ์นะคะ ນາທີນັ້ນຄືຊິບໍ່ມີສະຕິຫຍັງເນາະ น้ำสะอาดค่ะ มาราดตัวเขาให้ได้นานประมาณ 20 นาทีตามภาพนี้เลยนะคะ เพื่อทำให้อุณหภูมิร่างกายเขาลดเร็วที่สุดค่ะ หลังจากนั้นก็คือรีบนำส่งโรงพยาบาลนะคะ เนื่องจากว่าเวลาที่มีแผลนะคะ ก็จะทำให้มีการสูญเสีย ເບິ່ງໂຕພາບອັນໄຟລຸກ. ອໍ ໂຕ ອອກມາແບບນີ້ເລີຍເນາະ. ສຽງລາວເຮົາໄດ໋ນີ້. ສຽງຄົນລາວເຮົາວ່າ ຄົນອີສານເພິ່ນນະ. ຖອດເສື້ອວ່າ ໄປກ່ຽວກັບອ້າຍວ່າ ສ່ວນຫຼາຍນີ້ຍັງເທົ່າໃດ ລາວເຮົາຈັກຫຼາຍ. ຂົນລຸກ. ເປັນຕາຢ້ານເນາະ. ເກີດໄວເນາະ. ວູບວາບ ວູບວາບມາບາດດຽວ. ໂອ້ ຕາຍ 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 ພີ່ນ້ອງເອີຍເນາະ. ຊ່າງເປັນ ນີ້ແຫຼະເພິ່ນເວົ້າຢູ່ ບໍ່ມີຫຍັງແນ່ນອນໃນໂລກນີ້. ອັນນີ້ກໍຄືກັນນີ້ ພີ່ນ້ອງເອີຍ ໄມ້ອັນນີ້ກໍໄດ້. ໂອ້ຍ ໂພດໂພ. ໂອ້ຍເນາະ. ປິ່ນຂ້ອງໆໄປຢູ່. ອຶບ ເອົາ ດຽວຕິດຕາມເບິ່ງຂ່າວຄາວເພີ່ມເຕີມອີກກ່ອນ ພີ່ນ້ອງເອີຍເນາະ. ເປັນຈັ່ງໃດ ດຽວຊິອັບເດດໃຫ້ພໍ່ແມ່ພີ່ນ້ອງທາງຝັ່ງລາວເຮົາຟັງນຳກັນອີກທີໜຶ່ງເນາະ. ຕອນນີ້ກະກຳລັງກຸມຂະມຸມກັນອອກຂ້າງນອກຢູ່ ພີ່ນ້ອງເອີຍເນາະ. ເປັນຕາລ້າງລົດຢູ່ບໍ່? ກະລ້າງຂ້າງໃນມັນແຫຼະ ເພາະມັນບໍ່ເນົ່າຕິ ເພາະມັນບໍ່ເນົ່າ. ນີ້ ເບິ່ງດີກວ່າພີ່ນ້ອງເອີຍ ທາງກະ ອ້າວ ໂທ້ ໂຫດອີ່ຫຼີນີ້. ອຶບ ໂອ້ ລົດຈົນຄ້າງ. ເນາະ. ລໍຄິວກັນໄປຢູ່. ເນາະ ໂອເຄ ສຳລັບຄລິບນີ້ກໍຂໍໂຕຈົບຄລິບພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພົບພໍ້ກັນໃໝ່ອີກແລ້ວກັນເນາະ. ເລື່ອງແຮງງານລາວທີ່ໄປທ່ຽວໄປຫຼິ້ນຢູ່ທາງຝັ່ງໄທພຸ້ນ ກໍຢູ່ຜັບ ກໍຊິເປັນບ້ານໃດເມືອງໃດ ກໍຕິດຕາມເບິ່ງກ່ອນເນາະ. ຄັນວ່າຢູ່ເຂດໃກ້ຄຽງທາງເຮົານີ້ ເຮົາກໍຊິປະສານຊ່ອຍນ້ອງເພິ່ນ ພີ່ນ້ອງເອີຍເນາະ. ທາງນັ້ນກໍຈັກຊິຈັກຄົນແຫຼະ ດຽວສະຫຼຸບເບິ່ງນຳກັນອີກທີໜຶ່ງກ່ອນເນາະ. ໄປ ພີ່ນ້ອງເອີຍ ສະບາຍດີເດີເນາະ.